ສະບາຍດີ, ມື້ນີ້ມື້ສຸດທ້າຍທີ່ຢູ່ເມກາ, ມື້ອື່ນຄືນຍ້ອນເມືອລາວ, ຄິດຮອດລາວລະເດ້, ຄິດຮອດເມຍລາວຢູ່ຫັ້ນເດີ. ມື້ນີ້ມີເລື່ອງເລົ່າໃຫ້ຟັງເລື່ອງສຳນຽງ, ສຳນຽງແຕ່ລະພາສາມັນມີຫຼາຍສຳນຽງເນາະ, ມີຫຼາຍສຽງ. ຢູ່ລາວນີ້ແຕ່ລະແຂວງມັນບໍ່ຄືກັນແມ່ນບໍ່? ຢູ່ອາເມລິກາ ຢູ່ນຳພາສາອັງກິດມັນກໍຄືກັນ, ຢູ່ອັງກິດເຂົາເຈົ້າເວົ້າ ເຂົາເຈົ້າພາກອັນສຳນຽງອັງກິດ, ແລ້ວກໍຢູ່ອັງກິດກໍມີຫຼາຍສຳນຽງຄືກັນ. ຢູ່ເມກາແຮ່ງມີ, ຂ້ອຍເອງກໍເກີດຢູ່ທາງເໜືອ ແຕ່ໃຫຍ່ຢູ່ທາງໃຕ້, ແລ້ວກໍບາງບ່ອນບາງທ້ອງຖິ່ນຢູ່ແຖວທາງໃຕ້ ເຂົາເຈົ້າອອກສຽງສ່ຳນີ້ແຫຼະ. What's up, y'all? What y'all doing today, babe? Y'all wanna go out lake and drink some beer, ride in the boat and go fishing, put some fish on the barbecue and have fun, you know? We could hold hands and sing songs as long as we're together. We be having some fun, you know what I'm saying, babe? ໂອເຄ ສົມມຸດວ່າເຮົາຊິປົນທີ່ເປັນພາສາລາວ ມັນຊິອອກສຽງແນວໃດເນາະ? ມັນຄືຊິເປັນຈັ່ງຊີ້ເດີ. ສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ, ເຮັດຫຍັງໄດ້ມື້ນີ້? ໄປຫຼິ້ນນຳກັນເດີ, ໄປກິນເບຍ ແຈກຈອກນີ້ກໍໄດ້, ໄປຫາປາ, ໄປຂີ່ເຮືອ, ໄປຕຶກເບັດກໍແລ້ວແຕ່, ຈັບມືກັນຮ້ອງເພງກໍຊິເປັນຫຍັງ, ຢ່າງໜ້ອຍເຮົາມ່ວນນຳກັນເດີພີ່ນ້ອງເອີຍ. ມ່ວນບໍ່ ຄັກບໍ່? ແຊເດີພີ່ນ້ອງເອີຍ ເອີຍ ເອີຍ.